ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອູ້ລອງສານ. ໂອ້ ພວກອອໂຕ້ຢູ່ກັບແມ່ຈັນອີກແລ້ວທຸກຄົນ. ບັນຍາກາດບ້ານນ້ອງອູ້ມື້ນີ້ ປູດຕິໂທ ໝອກເຕັມເລີຍ. ມື້ນີ້ນ້ອງອູ້ຊິໄປຂາຍນ້ຳຢູ່ອັນວັດເດີທຸກຄົນເດີ. ເນື່ອງຈາກວ່າວັດບ້ານນ້ອງອູ້ຈະມີງານບຸນເນາະທຸກຄົນເນາະ, ງານບຸນມອບກຸຕິໃຫ້ອັນບ້ານເນາະທຸກຄົນ ໃຫ້ວັດເນາະທຸກຄົນເນາະ. ໂອ້ ປະເທດອັນນີ້ເຂົ້າທາງວັດອີກເລີຍ. ແມ່ຕູ້ຈ້ອຍ ເຮົາຊິໄປຂາຍຂະໜົມຢູ່ວັດ, ຢາກໄດ້ຂະໜົມໄປໃສ່ບາດແລ້ວໄປເອົາຢູ່ວັດເດີ. ເຮົາຂາຍໄປເຮັດບຸນຫັ້ນນາ. ບໍ່ແມ່ນຂາຍແທ້ໆເດ້. ບອກເພິ່ນໄປເອົາຂະໜົມມາທຸກຄົນເນາະ. ອັນນີ້ທຸກຄົນ ພໍດີເນາະ ມີແມ່ດອນເນາະ ມີແມ່ດອນ ແລ້ວກະຍາເອື້ອຍອັນວົງມະນີເນາະທຸກຄົນເນາະ. ເວົ້າຊື່ເພິ່ນຜິດ ມະນີວົງວ່າຊັ້ນ ຍາເອື້ອຍວົງມະນີ. ແລ້ວກະເພິ່ນໄດ້ອັນ ຕອນນັ້ນເພິ່ນອັນຝາກເງິນມາໃຫ້ອູ້ຫັ້ນເດ້ທຸກຄົນ, ຝາກເງິນມາໃຫ້ອູ້ອັນ ແລ້ວອູ້ເອົາໄປແຈກເຄື່ອງເດັກນ້ອຍເຄິ່ງໜຶ່ງອະເນາະ ເງິນຫັ້ນເນາະ, ແລ້ວເຫຼືອອີກເຄິ່ງໜຶ່ງນີ້ລະ ອູ້ລະໂທໄປຫາເພິ່ນ, ເພິ່ນລະວ່າ ອູ້ວ່າຊິອັນເອົາໄປເຮັດໂຮງທານຊີ້ຫັ້ນນາ, ໂຮງທານຢູ່ວັດ ເພາະວ່າມື້ນີ້ເຂົາເຮັດບຸນຫັ້ນນະ. ແລ້ວກະແມ່ດອນ ອູ້ລືມກໍ ແມ່ດອນເພິ່ນກະແບບວ່າ ອັນ ຝາກເງິນນຳຫັ້ນນະທຸກຄົນ ເຮັດບຸນນຳຫັ້ນນະ. ມາຮອດມື້ຄືນນີ້ ຫຼັງຈາກທີ່ອັນ ກັບແມ່ດອນແບບອັນ ໂອ້ ທຸກຄົນເບິ່ງບັນຍາກາດ ມື້ຄືນນີ້ຫຼັງຈາກແບບໄປສົ່ງແມ່ດອນແລ້ວ ກັບແມ່ໄກ່ ກັບແມ່ອັນປ້ອມເມືອລະ ມື້ວານນີ້ຕອນສວຍ ຕອນສວຍ ພາກັນໄປເບິ່ງວຽກເຮັດຂົນສົ່ງນະທຸກຄົນ. ປ້າ ຈົນຄ່ຳມາຮອດເຮືອນນະ ຈົນມືດ ຈົນປະມານທຸ່ມກວ່າທຸກຄົນ. ມາຮອດລະ ແມ່ຈັນກັບອອໂຕ້ເນາະ ແມ່ຈັນກໍບໍ່ມີເວລາແຕ່ງເຂົ້າໃຫ້ພວກເຮົາກິນ, ພວກເຮົາກໍມາແຕ່ງເຂົ້າແຕ່ງນ້ຳກິນ. ຫຼັງຈາກແຕ່ງເຂົ້າແຕ່ງນ້ຳມາກິນແລ້ວ ພວກເຮົາກໍເມື່ອຍໂຕຍເນາະ, ບໍ່ມີຮອດເວລາຊິເຮັດອັນນ້ຳກະຈຽບ ນ້ຳເດີ ຊ້ຳບໍ່ໄດ້ເຮັດຊ້ຳ ກໍເລີຍວ່າເອົາເຄື່ອງຢູ່ຮ້ານເອົາທຸກຄົນ, ເອົານ້ຳເອົາເດີຢູ່ຮ້ານເອົາໄປຊັ້ນ. ບໍ່ເປັນຫຍັງ ວ່າອີກເທື່ອໜ້າ. ໂອ້ ວຽກຫຼາຍນະ, ຕື່ນເຊົ້າມານີ້ 5 ໂມງເຮັດອີກເດນີ້. ນີ້ ມື້ນີ້ຄົນກໍຊິໄປວັດຫຼາຍເດ້ມື້ນີ້. ມີບ່ອນວ່າງຢູ່ບໍ່? ຊິໄປເອົາໂຕະສອງຄົນ ສອງປີ ວັດມີຢູ່ຕິ. ຕາມໂຕະຫີນບໍ່? ບໍ່ໄດ້ຕິໂຕະຫີນນະ. ຈັກລະເອົາໄວ້ ເຂົາເອົາໄວ້ມຸງ ເພິ່ນເອົາໄວ້ມຸງໜຶ່ງໂຕະຫີນ. ມັນຕ້ອງຂາຍທາງໜ້າເຂົ້າວັດເດ້. ໂອ້ ປັກທຸງອັນນີ້ວະ. ເມົາອີກແລ້ວເນາະ ຜູ້ໃດກໍໄດ້ເນາະ. ໂຮງທານ ບໍ່ຮູ້ວ່າມີອາຫານການກິນອັນໃດແດ່ເນາະ. ໂຕຍ ຄັນເຮົາເປັນໄອແລ້ວມັນເລີ່ມມີເສມຫະນີ້ ສະແດງວ່າມັນຊິດີແລ້ວຫວາໂຕຍ? ເສມຫະເປັນກະເທີນຫວາ? ເຂົາເຮັດຢູ່ພຸ້ນຫວາ? ຫັ້ນລະບໍ່? ຂໍໂຕະຂໍ ຢູ່ພຸ້ນເອົາ ເພິ່ນຢູ່ພຸ້ນຢູ່ໝົດເລີຍ. ໂອ້ ບໍ່ໄດ້ມາວັດເລີຍທຸກຄົນ. ໂອ້ ບໍ່ໄດ້ມາ. ປ້າ ຈັດງານໃຫຍ່ໂຕນີ້ເນາະ. ເຮັດບຸນໃຫຍ່ ເຮັດບຸນໃຫຍ່ເນາະ. ຮ່ວມເອົາບຸນນຳກັນ. ໂດຍ ມີຈັກບາດ? ສອງ ສີ່ ຫົກ ແປດບາດ ເຈັດບາດເນາະ ແປດກັບບາດສະຫວັນ. ໂອ້ ອາຫານການກິນ. ປ້າ ທຸກເມນູມີໄຂ່ຕົ້ມ. ເມນູຮັກສາຄວາມຈຳ. ແຊບເດ້ເນາະນີ້ເນາະ. ໂອ້ ວິທີເໝາະ. ເບິ່ງກັນ. ໂອ້ ນີ້ເພິ່ນມາອະນາໄມແລ້ວລະນີ້. ໃນໂຕະຫີນນະ ເອົາມາມື້ນັ້ນ. ໂອ້ ໄດ້ໃຊ້ງານນີ້ໂຕະຫີນນີ້ເນາະ. ຄັກຢູ່ເດ້ເນາະ ໄດ້ນັ່ງຢູ່. ນັ້ນໂລດຂອງກິນ. ໂອ້ ສຸບຜັກມີແຕ່ເມນູມັກໆ ພຸ້ນ ລອຍບ່ວງ. ຂໍໂຕະອັນໜຶ່ງໄດ້ໄໝ ເອົາມາຂາຍນ້ຳ ຂາຍນ້ຳ ຂາຍ. ເອົາເລີຍ ໂຕ້ຍ ໂຕໃດກໍໄດ້ ໂຕ້ຍ ເອົາມາທາງໜ້າພີ້ກໍໄດ້. ຜູ້ໃດບໍ່ມີຂະໜົມ ເຊີບາດ ເຊີບາດມາເອົາເດີ ຂາຍຂະໜົມນຳ. ຫວາ ລັອກຄໍອີກ. ຈັບຢູ່ໂຕະນີ້ໄວ້ໂລດ. ອັນເດັກນ້ອຍແຈກ ພໍບໍ່ໄຫວແລ້ວ ເຈັບຂາແລ້ວນີ້ ຂະມຶກຂາຈາດໆ ແລ້ວຍ່າງນີ້ ເກັບໂຕະສ່ຳນັ້ນກໍຊິບໍ່ແລ້ວແລ້ວ. ໃສ່ບາດໃສ່ໄປທາງນີ້ເລີຍເດ້. ເອົາໄວ້ເທິງບໍ່? ບໍ່ແລ້ວ ເອົາໄວ້ສ່ວນໃດສ່ວນໜຶ່ງ ມັນເຮົາຈະມາຂົນຂຶ້ນ. ເປັບຊີນີ້ເອົາໄວ້ລຸ່ມກ່ອນ ມັນໜັກ. ບັດນັ້ນອັນເຮົາ ເວລາເຮົາຂາຍລະ ເຮົາຈັ່ງຄ່ອຍອັນ ເພິ່ນກິນເຂົ້າກິນນ້ຳແລ້ວ ເຮົາຈັ່ງຄ່ອຍເປີດເປັບຊີນະ. ດຽວດີໂດມີຫຍັງລະ ຊິໄປເອົານັ້ນກ່ອນ ເອົານ້ຳກ້ອນກ່ອນ. ໂອ້ ຖັງອັນນັ້ນມີນ້ຳກ້ອນຫວາ? ມີ ນ້ຳກ້ອນໃຫຍ່ຫວາ? ເອີ ຍັງຫຼາຍປານໃດບໍ່ຮູ້ຢູ່ຖັງ. ມີເປັບຊີເນາະ. ບໍ່ລະ ເນາະ ເປັບຊີເນາະ. ເອົານ້ຳສົ້ມ ນ້ຳສີແດງ ບໍ່ຕ້ອງລືມກິນເລີຍ. ໃສ່ລົງໄປ ກິນເລີຍເນາະ. ໃສ່ກຳນີ້ງ່າຍເດີ. ຊື້ຢູ່ນອກ ຊື້ຕົວຫຼອດນ້ອຍເອົາ ເນາະ. ຢາຍຕົວນີ້ໂດນ ຢາຍຕົວ ຢາຍເບິດນີ້ນະ. ບໍ່ ບໍ່ຂຶ້ນທຳຂ້າວ ຢາກຢູ່ຫວາ ຊິວ່າ ຢາກຢູ່ບໍ່ ຢາກຢູ່ບໍ່ ຊື້ນ້ຳກ້ອນ. ຂອງເຮົາກໍມີເປັບຊີ ມີດີໂດ ມີນ້ຳເນາະ ໂຮງທານເຮົາ ກໍມີຂະໜົມ. ຂອບອົກຂອບໃຈ. ຂະໜົມໃສ່ບາດ ຜູ້ໃດຍັງບໍ່ມີ ມາເອົາໄປໃສ່ບາດ. ຜູ້ໃດມີກໍມາໃສ່ລົດ ເອົາໃສ່ຜູ້ລະອັນສອງອັນ ບໍ່ໄດ້ທຳບຸນນຳກັນເບິດ. ເອີ ເອົາ ແຈກ. ເອົາ ນີ້ ໃກ້ເພິ່ນ ຜູ້ນີ້ຊື້ກ່ອນໝູ່ເລີຍ. ແຍກມາ ດຽວເອົາໄປ ເອົາລູກເອົາ ໄປ ນີ້ຢ່າສຸມາວົນເພິ່ນເດີ ບັດນີ້. ນີ້ ນີ້ ມາທີ່ກໍໄດ້ດອກ. ນີ້ ແລ້ວມາເພິ່ນເອົາໄປນີ້ເລີຍ. ກໍ ກາເຟໂອວັນຕິນ ຜູ້ໃດຢາກກິນຕອນເຊົ້າ. ນ້ຳຮ້ອນບໍ່ລະ? ມີນ້ຳຮ້ອນ. ຄັນມັນເຫຼືອມັນຫຍັງກໍເກັບໄວ້ໃຫ້ຄູບາເນາະ. ໄດ້ ສ່ວນໜຶ່ງ ສ່ວນໜຶ່ງເນາະ. ແມ່ນ. ເກັບໄວ້ເພິ່ນ ໄວ້ເພິ່ນກິນ. ຜູ້ໃດຢາກເອົາກໍມາເອົາໂລດເລີຍ. ຜູ້ໃດຢາກເອົາ ເອົາໂລດນະ ຜູ້ໃດຢາກຊື້ເອົາໂລດ. ເອີ ປະມານນີ້ນະ ແບບເວລາແຈກນີ້ ແມ່ນແລ້ວງານນະ ຖ້າຫຍັງນີ້ນະ ເຮົາກໍໃສ່ຖົງເມຍນະຄູບາ. ເອີ ອັນສ່ວນໃຫຍ່ຈະເຫຼືອຈະແມ່ນອັນນີ້ ກໍຊິບໍ່ກິນເອດອກ ເພາະວ່າກິນຄົນລະຫ້ອງ. ເອົາໄວ້ໃຫ້ຄູບາອາຈານ. ຖ້າຢາກເອົາໄປໃສ່ບາດກໍໃສ່ຫັ້ນນະ ໄປ ກໍຕົກເປັນຂອງເພິ່ນໝົດແລ້ວ ຄູບາອົງນັ້ນອົງນີ້ໄປວັດນັ້ນວັດນີ້ ພ້ອມ ດອກນີ້ແມ່ນ ຖ່າຍໂຕອັນໜຶ່ງ ເຮັດຍຳບໍລິການໂລດເນາະ. ເອີ ອະ ເອີ ນີ້ ຊື້ກ່ອນ. ໄດ້ແຮກມາແລ້ວເດ້. ເອົາແຕ່ເອົາອັນນີ້ມາກ່ອນ. ດຽວເດີ ຈັບເຂົາກ່ອນ. ຕິດຢູ່ວ່າປ້າຍເຮົາ ຄືວ່າເປັນຕາອາຍເຂົາແທ້. ໂອ້ຍ ຢ່າເລີຍເນາະ ໄດ້ກໍຢ່າເລີຍ. ຂອງເຮົາເນາະ ບໍ່ອາຍນະ ບໍ່ອາຍນະ ບໍ່ອາຍຫຍັງ. ຂຽນບໍ່ງາມ. ໄດ້ໜັງສືຕົວເອງດອກ. ໂອ້ຍ ບາງເທື່ອຜູ້ຂຽນບໍ່ເປັນກໍຍັງມີເນາະ. ນີ້ມາຕັ້ງຄລິບຢູ່ນີ້ເດ້. ສອງຊື່ ນີ້ນະ ເປັນເສັດງາມນີ້ເດ້. ບໍ່ທັນໄດ້ໄປຕະຫຼາດນະ ມາຮອດມື້ຄືນນີ້ດຶກລະ. ວຽງຫວາ? ຫື? ພາກັນມາແຕ່ວຽງຫວາ? ບໍ່ ຂ້າເພິ່ນມາແຕ່ອອສເຕຣເລຍ ໄປທ່ຽວເດ້. ເພິ່ນມາທາງນີ້ຕິ ຈັກບາດຢາມນຳເຮົາ. ກັບບໍ່ໄດ້ກັບມື້ວານນີ້. ແຕ່ວ່າເພິ່ນກໍມີເງິນເຮັດໂຮງທານນີ້ແດ່ໜ້ອຍໜຶ່ງເດ້. ເງິນທີ່ແມ່ໃຫ້ກໍແບ່ງເອົາມາເຮັດໂຮງທານ. ຮະ ຕັດກ່ອນແລ້ວຄ່ອຍໄປພາດອີກ. ສ່ວນທີ່ອູວ່າເອົາມາພັດທະນາ ເນາະ ນີ້ເອົາລວງນີ້ ກິນກໍໄດ້ ກິນກໍໄດ້. ໄດ້ຢູ່ເນາະ. ໂອເຄຢູ່ ໂອເຄຢູ່. ຕິດມືນີ້ຕ້ອງບໍ່ນີ້ນະ. ອູ ອູ ລົງມາຕົ້ມນົມພໍຢູ່ບໍ່? ໄປຊ່ວຍ. ຮະ? ລູກວ່ານີ້ຊື້ມາເອງກໍດີແຫຼະເນາະ. ເພື່ອຫຍັງ ເມື່ອວ່າແລ້ວງານເຮົານີ້ຊິໄດ້ໃຊ້ມັນທາງ ບໍ່ຄຳ ຊື້ມາກໍແຕ່ລະລົດນີ້ ມັນກໍດີນີ້ຫວາ. ໄປຊື້ໃຫ້ເພິ່ນ ແລ້ວນະ ເຮົາຊິຊື້ ມັນເທົ່າໃດລະ? ຊື້ຫຍັງ? ຕັບຖົງຢາງນະ. ໂອ້ ຖົງດຳເຂົາໃສ່ຂີ້ເຫຍື້ອເລີຍ. ໂອ້ ຖົງເນາະ ມັນເຂດຢູ່ສີ່ຖົງເນາະ ຊື້ເພີ່ມເນາະ. ຈັບກ່ອນເດີ. ອັນນີ້ໄວ້ໃສ່ຂີ້ເຫຍື້ອເລີຍນີ້. ເອົາ ໃຜກິນແລ້ວກໍໃສ່ຖິ້ມໄວ້ນີ້. ນ້ຳນີ້ເອົາລົງກ່ອນ ເພາະເຮົາຍັງບໍ່ໄດ້ກິນ. ຕອນກິນເຂົ້າກິນນ້ຳແລ້ວເຮົາຈະຄ່ອຍ ບໍ່ ບໍ່ ເອົາ ໄວ້ແຫຼະ. ໂອ້ ມັນຈະງາມ ອັນນີ້ ເພາະວ່າຊິຕັດເອົາຂະໜົມມາວາງຂ້າງໜ້ານີ້ນະ. ບໍ່ເປັນຫຍັງດອກ. ຕັດໄວ້ແລ້ວເພິ່ນ ຕັດຂະໜົມ ຊິສົ່ງເນາະ. ນີ້ເດ້ ຢືມມາຈັກໄປຊື້ຢາມື້ນີ້ເດີ. ຕັດຂະໜົມກ່ອນ. ຕັດເລີຍ. ບໍ່ມີຂະໜົມເພີ່ມເພີ່ມ. ບໍ່ມີແລ້ວກໍມີ ເອົາມາໃສ່ຕື່ມອີກ. ເອົານີ້ໄປແຈກຄົນແຕ່ເຊົ້າກ່ອນ ຜູ້ໃດກໍຕື່ນບໍ່ທັນສີແຂ້ວຈັກຄົນ. ເອົາໄປໝົດແພັກນະ. ດຶງອູ ດຶງຖົງອອກ ນ່ອງນີ້ອອກ. ໂອ້ຍ ຕັດໄໝ ຕັດໄໝ. ຈັບເອົາ ເຂົາຈັບເອົາດອກ. ຈັບເອົາເຈົ້າ ເຂົາຈັບເອົາດອກ. ໂອ້ຍ ບໍ່ນະ ດຶງແຕ່ຖົງອັນນີ້ນະອອກນະ. ອ່ະ ສາວປີ ຂາຍຂະໜົມ ຂາຍເຄື່ອງເດີ ດີເລີຍ ໄມ່ໄດ້ລ້າງໜ້າ. ວ່າແລ້ວນະ ວ່າແລ້ວນະ ຫາກກໍເວົ້າເມື່ອກີ້ນີ້ໜຶ່ງ. ຢ່າຂາຍຖິ້ມເດີ. ຍຳລະອົມ ຍຳ ຍຳລະກືນ. ເອົາ ຜູ້ໃດບໍ່ທັນລ້າງໜ້າ ລະມາເຮັດວຽກແຕ່ເຊົ້າ. ລ້າງແລ້ວແຕ່ຢາກອົມ. ອ່ະ ໄມ້ໜາມຫຼິ້ນ ໄມ້ນີ້ເດີ. ເອົາ ໂອ້ ອາໝວຍກໍມາ. ຍຳຫຼິ້ນ ຍຳຫຼິ້ນ ໄວ້ໃຫ້ສາວຮຽມອັນໜຶ່ງແດ່. ນັ້ນລະບໍ່? ເອົາ ແຈກໜ້ອຍແດ່ ແຈກໜ້ອຍແດ່ ເພື່ອບໍ່ໄດ້ສີແຂ້ວຕອນເຊົ້າ. ໂອ້ ຢອກ. ໂອ້ ໂອເຄ. ເອົາລຸ້ນນະ ເຮັດບຸນນະນີ້ນະ. ອັນ ເອົາມາແລ້ວກໍເອົາອັນນີ້ເດ້. ໂຮງທານນີ້ບໍ່ມີທຸກຢ່າງ. ໄປຍຳນີ້ ເອົາໄປຍຳ ອັນນີ້ ເດີ ອັນນີ້ແມ່ນໂຮງທານ ແມ່ພະຈິດຕາ ພາໂນລາດ ກັບໂຮງທານ ຍາເອື້ອຍວົງມະນີສຸນທອນເດີ. ໃຜຢາກໃສ່ບາດລະຈັບໄປເລີຍ ເຄື່ອງໃສ່ບາດ ເຄື່ອງໃສ່ບາດ. ໂອ້ຍ ເອົາອັນນີ້ໃຫ້ກັນ ມັນຈະໄປຖິ້ມຊິເດີລະ. ຊິຮູ້ຢູ່ກະເປົາຕິ. ເອົາອີກແມ່. ອັນນີ້ນະ ຈັກເອົາໄປຖິ້ມຊິເດີລະ. ເອົາໂລດເດີ ໃຜຊິເອົາ ເອົາໂລດ. ຖ້າເອົາມາໃສ່ບາດນະ ຂະໜົມນີ້ນະ ຕຽມ ຕັ້ງເອົາມາໃຫ້ໃສ່ບາດກໍ ໃສ່ບາດແດ່ ຜູ້ໃດວ່າ ຄັນວ່າອັນນັ້ນກໍເອົາໄປກິນໄດ້ກໍໄດ້. ເອີ ດີໂດກໍມີ ດີໂດກໍມີເດີ. ເອົາ ຂ້ອຍຊິໄປຊື້ເຄື່ອງຢູ່. ໂອ້ ມາ ມັນກັກ ເອົາເງິນມາບັດນີ້ນະ ເງິນມາກ່ອນ. ເອົານ້ຳດື່ມອັນປະທຸມມາ 20 ແພັກ. ເອົາໄວ້ຫຼັງລົດເນາະ. ເອີ ແລ້ວກໍນ້ຳກ້ອນເນາະ. ເອີ ນ້ຳກ້ອນ ກັບນ້ຳກ້ອນຊື້ມາ. ໂອເຄ. ໂອ້ ໄດ້ຂາຍດີເວີຍ ຂາຍດີແທ້ ເນາະ. ອັນນີ້ຊິເອົາໄວ້ອັນ ຮ້າຍນ້ຳ ບັດກິນເຂົ້າກິນນ້ຳແລ້ວ ຊິໃຫ້ກິນເປັບຊີ ອັນນີ້ນະ. ໄປຊື້ນ້ຳກ້ອນມາກ່ອນ. ແກັດດີໂດນະ ເອົາສີ່ຄົນ. ໂອເຄ ໂດຍ ມີນ້ຳບໍ່? ກຳລັງໄປເອົາ ເນ່ ກຳລັງໄປເອົາ ເອົາເດີ. ຈັດຮ້ານແລ້ວກໍມາເບິ່ງ ຜູ້ເດີເນາະ ເຮັດອັນນີ້. ເອີ ນ້ອງນ້ຳພິກ ນ້ອງດີມ ແລ້ວກະແພນເຄັກ ເອີ ລືມຊື່. ມາເຮັດວຽກແຕ່ເຊົ້າບໍ່ດີມ? ມາຈັກໂມງ? ມາຕອນ 5 ໂມງ. ເອີ 5 ໂມງ. ບັນຍາກາດງາມໆ ກໍໝອກລົງເຕັມເລີຍເນາະ ແຕ່ວ່າອາກາດບໍ່ໄດ້ໜາວເດ້ ມັນມີໝອກຊື່ໆ ແຕ່ວ່າບໍ່ໜາວທຸກຄົນ. ນີ້ ເພິ່ນກໍຊິມີໂຮງທານ ເຮັດເຝີເຮັດອັນເດີເນາະທຸກຄົນເນາະ. ນີ້ເວີຍ ນ້ຳສານນີ້ທຸກຄົນ ອັນນີ້ຈະເປັນນ້ຳສານເນາະ ເຮົາຊິໃຫ້ເບິ່ງເດີ ອັນນີ້ຈະເປັນນ້ຳສານ. ບັນຍາກາດວັດ ເພິ່ນຈະມອບກຸຕິນີ້ເນາະທຸກຄົນເນາະ ເພິ່ນທາສີອັນເດ. ນີ້ ດຽວໄປຖ່າຍສາວຮຽມກ່ອນ ສາວຮຽມເຮັດເຝີ. ໂອ້ ໜຶ້ງເຂົ້າ ເຮັດເຝີວ່າສາວຮຽມ. ນີ້ເຮັດເຝີ ຊີມແທ້. ນີ້ ແມ່ນວ່າ ເອີ ຄັກແທ້ເນາະ ບໍ່ໝົດແທ້. ນີ້ ໂຕະຫີນເອົາມາທຸກຄົນ ໄດ້ນັ່ງເອົາແທ້ວ່າ. ເອີ ເຮົາໄປນະ ເຮົາໄປເຂດ ເອີ ເຮົາໄປເຂດ ເຮົາບໍ່ຢູ່ ຫາກໍມາມື້ຄືນເດິກໆ. ຮະ? ໂອ້ ເຮົາບໍ່ໄດ້ກຽມອັນເດີມາເລີຍ ເຮົາເອົານັ້ນມາ ເຮົາມາຂາຍນ້ຳຂາຍອັນເດີນີ້. ເຮັດແລ້ວກ່ອນເດີ ຜູ້ໃດຢາກໄດ້ອັນຂະໜົມໄປເຊີບາດ ໄປເອົາເດີ. ເອີ ກຽມເອົາເຄື່ອງມາ. ອາຫານຂອງເຮົາມື້ນີ້ກໍຊິມີ ມີໝາກໄມ້ເນາະ ມີສົ້ມຜັກ ມີ ໂອ້ ຢາກກິນຕົ້ມໄຂ່ ຕາແຊບ. ໂອ້ ອອດລາມ. ອ້າວ ບໍ່ໄດ້ຫາຍ ມັນໄປເອງ. ນີ້ ໂອ້ ມີຮອດແກງໜໍ່ ແຈ່ວໂອດກໍມີ ຊຸບຜັກກໍມີ. ອ້າ ພຸ້ນນະ ອັນນີ້ແມ່ນໜໍ່ເຮຍເດ້ນີ້ ໜໍ່ເຮຍ ໜໍ່ຊອດ ຊຸບຜັກ. ໂອ້ ຕາແຊບແທ້. ໂອ້ ອັນນີ້ແມ່ນອາໝວຍເນາະ ສັ່ນເຂົ້າກ່ອນດຽວພໍ ຫິວລະ ເຊົາລະ. ສະບາຍດີຄູບາ ນະມັດສະການ. ວ້າຍ ໂອ້ ວານຂ້ານ້ອຍໄປອັນນັ້ນ ຂ້ານ້ອຍໄປອັນ ພາແຂກເພິ່ນໄປທ່ຽວ ເພິ່ນມາແຕ່ອັນ ອອສເຕຣເລຍຫັ້ນເດ້ ຜູ້ເພິ່ນອັນມອບເງິນເຮັດອັນນີ້ຫັ້ນນະ ເພິ່ນມາຫາຂ້ານ້ອຍ ແລ້ວຂ້ານ້ອຍລະພາເພິ່ນໄປທ່ຽວ ວ່າຊິຊວນເພິ່ນມານີ້ ເພິ່ນພັດມີນັດຢູ່ວຽງ ແລ້ວເພິ່ນຟ້າວເມືອວຽງ. ໂຕ້ຍ ເອົາຂະໜົມແມ ຊື້ຂະໜົມແມ. ໂຕ້ຍໂຍຍ ໂຕ້ຍໂຍຍນ້ອຍ ເອົາໂຕໃດ? ເອົາອີກແມ ເອົາດີໂດອີກບໍ່? ລຸກມາມື້ເດີ ບໍ່ລຸກມາມື້ເດີ. ອ່ະ ເອົາອີກ ຊ່າງແທ້ ໂຕ້ຍໂຍຍນ້ອຍນີ້. ມາຫຼິ້ນນຳພໍ່ວ່າ ແລ້ວພຸ້ນຫຼວງເອົາເມືອ. ໄປ ຫົວໜ້າເອີຍ ໄປ ຫົວແລ້ວປະຕູນະ ມາໃຫ້ໄດ້ແມ. ໂອ້ ບາດໃສ່ພົກເນາະ ມາເອົາຂະໜົມ ເອົາເດີເນາະ. ຊະ ເອົາປືນນີ້ກ່ອນ. ອັນນີ້ນະເຄີຍ. ຮະ ເອີ ເອົາໄວ້ ຮະ ໂຕຍໂຕຍ. ເອົາແລ້ວ. ເອົາແລ້ວຫວາ? ເອົາແລ້ວ ເອົາເຮີບັກຫຼາຍ. ໂອ້. ແມ່ຕູ້ ຂະໜົມໃສ່ບາດ ມີແລ້ວຫວາ? ພໍແລ້ວຫວາ? ຮອດເກົ້າແລ້ວບໍ່ຫັ້ນນະ? ມີແປດແລ້ວບໍ່? ເອົາແມ່ ແມ່ຕູ້ຈັບເອົານະ ຢາກໄດ້ເດີນະ. ເອົາໃຫ້ອັນນ້ຳຫວານເດ້ ນ້ຳຫວານເອົາເດີ. ອ່ະ. ລາວຈະເອົານີ້ໂລນີ້ຫວາ? ເອົານີ້ຫວາ? ເອົາອີກແມ່ຕູ້ ເອີ ເອົາໃຫ້ນ້ຳຫວານເດ້ ເອົານ້ຳຫວານ ໄປ ໃຫ້ຜູ້ອື່ນມາບັດນີ້. ເອົາ ໄປ ຂອບໃຈເດີ. ໂດຍ ເອົາຕົວໃດ? ຈັບເອົາເລີຍ ຢາກໄດ້ອັນໃດ. ຄົນມາເຕັມອັນນີ້ ເພິ່ນສູດລະ. ໂດຍ ເອົາເລີຍ ເອົາເລີຍ. ໂດຍ ໄດ້ຂາຍດີຂະໜາດ ເນາະ. ຊ່ວຍໆເພິ່ນແດ່ເດີ ຖ້າຜູ້ໃດວ່າງກໍໄປເຮັດຊ່ວຍເພິ່ນແດ່ເນາະ ເຝົ້າຫ້ວຍເພິ່ນເນາະ. ຖ້າຜູ້ໃດວ່າງໄປເຮັດຊ່ວຍເພິ່ນແດ່ເດີ ແມ່ອອກແມ່ກົນເດີ ເພາະວ່າຄູບາອາຈານເພິ່ນຊິອັນນັ້ນກ່ອນເນາະ ຂອງທ້ອງນີ້ເດັກນ້ອຍເນາະ. ກຳລັງຍ່າງມາ ເອົາຂະໜົມໄປໃສ່ບາດ. ເອົາສະຫຼອກສະຫຼາກໃໝ່ເນາະ ແນວລະເນາະ ມັນກໍຍັງອັນຫຼາຍ ອັນຫຼາຍແນວ ຈັກຄົນ ເປັບຊີຫັ້ນ ກິນເຂົ້າກ່ອນ ຈັ່ງຊິແຈກ ຖ້ານຳກ່ອນ ມາກ່ອນ. ຍັງສັກສະຕິອີກເນາະ ຍັງມີເຮືອນຄົວແດ່ ຍັງມີຫຼາຍອັນຫຼາຍແນວເນາະ ພີ່ນ້ອງເນາະ. ຂະໜົມໄປໃສ່ບາດແມ່ແກ່ນ. ແມ່ນແຫຼະເນາະ ສາມແຫຼະເນາະ ເດັກນ້ອຍເພິ່ນເລີຍຍັງທັກມາຫາເດີເນາະ ເພິ່ນຊິກົດຄືແຕ່ງສຽງ ເອົາຕົວເດີ. ເອົາ ຜູ້ໃດໄດ້ມາແລ້ວ ເພິ່ນກໍຊ່ວຍກິນຊ່ວຍທານເພິ່ນເນາະ ມາຈາກພູອິດນີ້ເນາະ ກໍໄປຫານາງອູ່ຄຳເດີ. ລີໂດອັນນີ້ກໍຍັງຢູ່ເນາະທຸກຄົນເນາະ ສ່ວນນ້ຳເປັບຊີຈັກໜ້ອຍດຽວເຮົາກໍຊິເລີ່ມແຈກນະທຸກຄົນ. ເຮັດຫຍັງ? ສາທຸ. ເສື້ອງາມເດີ ເກືອໃຜເອົາໃຫ້? ຕົກເອົາໃຫ້. ເອົາເດີທຸກຄົນເດີ ວິດີໂອນີ້ລາທຸກຄົນໄປກ່ອນ. ຖ້າໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໄປແດ່ເດີ. ຂອບໃຈແມ່ພະຈິດຕາກັບຍ່າເອື້ອຍວົງມະນີສຸນທອນເດີ ເປັນໂຮງທານ. ດຽວກໍໝົດແລ້ວນີ້ນະ ຈັກໜ້ອຍດຽວນີ້ນະ ໃຫ້ເພິ່ນອັນນັ້ນກ່ອນເນາະ. ໃສ່ບາດແລ້ວເຮົາກໍຊິແຈກນ້ຳເປັບຊີອັນນີ້ລະທຸກຄົນ ກະກຽມໃສ່ບາດ.